ແລະແລ້ວພວກເຮົາກໍມາຮອດທ່າເຮືອທີ່ເປັນບ່ອນຈອດເຮືອຂອງພວກເຮົາ. ຕອນນີ້ແມ່ນພວກເຮົາກຳລັງຈະເດີນທາງໄປຢາມມອງທີ່ວ່າພວກເຮົາໄດ້ໃສ່ໄວ້ແຕ່ມື້ວານນີ້ເນາະ. ກັບ ມືກ້ອງ ເອີຍ ກຳລັງອອກເຮືອເດີພີ່ນ້ອງເດີ. ຖ້າເບິ່ງວ່າມື້ນີ້ຊິໄດ້ປາຫຼາຍຫຼືໜ້ອຍນີ້. ໄປໃສ່ມາແຕ່ມື້ວານນີ້ ນີ້ຊິຖືກຫຼາຍຢູ່ດອກ. ໂອ້ຍ ຕົກເຮືອໄດ້ແມ່ເນາະ ຕົກເຮືອໄດ້ແມ່ເນາະ. ຕອນນີ້ພວກເຮົາກຳລັງດຶງມອງຕອນທຳອິດເນາະ ຖ້າເບິ່ງວ່າຈະໄດ້ປາຫຼືໜ້ອຍ. ຄືຊິໄດ້ຫຼາຍດອກພີ່ນ້ອງເອີຍ. ປາຫຼືໜ້ອຍ ໄດ້ປາຫຼາຍ ໄດ້ປາຫຼາຍຫຼືປານ້ອຍ. ໂອ້ໂຫ ນານ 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 ໂອ້ ໝານອີ່ຫຼີພີ່ນ້ອງ. ໂອ້ ໝານອີ່ຫຼີ ໝານອີ່ຫຼີ ກະແມ່ນອີ່ຫຼີ. ໂອ້ ໄດ້ປານ້ອຍ. ອັນນັ້ນປາເຍີຊິຄັກຢູ່ນີ້. ໄປ ໄປ ບາງໂຕຫາກະຖືກ ຮະ. ມາ ພະຍາຍາມໂຟກັສ. ເອົາຂຶ້ນ ກາຍລະເດັດ ອັນນີ້ລະວິຖີຊີວິດ ຫາກິນແບບທຳມະຊາດພີ່ນ້ອງເອີຍ. ຜູ້ໃດບໍ່ເຄີຍລະບໍ່ຮູ້ແຫຼະ. ໂອ້ຍ ຄືຕົວປາໃຫຍ່. ໂອ້ຍ ປາເອີຍ ຄວາຍລົງອາບນ້ຳແຕ່ເຊົ້າ ຄວາຍນີ້ກໍໄດ້ ສົງໄສຊິຮ້ອນນີ້. ຖິ່ນນີ້ຖືວ່າຍັງເປັນຖິ່ນທີ່ຫາກິນງ່າຍ ແລ້ວກະຢູ່ບໍ່ໄກຈາກບ້ານປານໃດ. ເສຍດາຍແຕ່ວ່າເຂດນີ້ ທີ່ນີ້ມັນແມ່ນ້ຳໂຕນີ້ຈັກໜ້ອຍຊິຖືກນ້ຳຖ້ວມ ຖ້ວມໝົດລະ. ເຂົາເຮັດເຂື່ອນນີ້ນະ ຖືກນ້ຳຖ້ວມ. ໂອ້ ໂອ້ ຕົວເລືອດເລີຍ. ແມ່ນ້ຳບໍ່ຖືກນ້ຳຖ້ວມເລີຍ. ເອົາ ຟັງເລີຍ ຖືກນ້ຳຖ້ວມຈາກຜົນກະທົບເຂົາເຮັດເຂື່ອນຫັ້ນນາ. ນີ້ຄືຕອນທີສອງ. ໂອ້ ບໍ່ເສຍ ໄດ້ປາກົດໄດ໋ນີ້ນະ. ແລະທີ່ກຳລັງຢາມຢູ່ນີ້ກໍເປັນຕອນທີສອງ. ຂຶ້ນມາໂຊເບິ່ງດູ ປາຫັ້ນ. ໂອ້ ອັນນີ້ປາເອົາເຍີະ. ອັນນີ້ກໍເປັນຕອນທີສອງເນາະ ທີ່ວ່າເຮົາຢາມມອງມາ. ໂອ້ ໄດ້ຕໍ່ເນາະຕອນນີ້. ໂອ້ ຖ້າເບິ່ງປາກົດປາເຄິງ. ໂອ້ ອັນນີ້ມອງເຍີະໄດ໋ ບໍ່ລັ່ນເປົ້າຕິ. ໂອ້ໂຫ ນີ້ ນີ້ ໂອ້ ເຮີ້ຍ ເຮີ້ຍ ເອົາຂຶ້ນ ນີ້ ໂຊ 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 ໂອເຄ ນີ້ເດີ ມອງເດີ. ບໍ່ໄດ້ເຄນ ໂຄດມັນຫີນ. ສາມໂຕເນາະ. ສີ່ ສີ່ ແຕ່ໂຕເຍີະເນາະ ຄັກຢູ່. ນີ້ເປັນມືກ້ອງ ແລະ ເປັນຜູ້ຂັບທ້າຍເຮືອໄດ໋ ຈັ່ງແມ່ນຄັກ. ໃສ່ໃຫ້ເບິ່ງບັນຍາກາດຮອບໆເດີ. ຕາມເບິ່ງພີ່ນ້ອງເດີ. ບັນຍາກາດຍາມເຊົ້າ. ໂອ້ ນີ້ຄັບ ປາຄັບ. ໂຊດູ ໂຊດູ ໄດ້ຢູ່ບໍ່? ປາເກິ່ງເລີຍວ່າ ບໍ່ໄດ້ປາແຂ້ປາເກິ່ງເນາະ. ໝານຢູ່ສະໝອງມື້ນີ້. ນີ້ ຍົກຂຶ້ນອີກດູ. ພໍໄດ້ກິນພີ່ນ້ອງເອີຍ. ຍຳນະ ຢຽບ. ອັນນີ້ກໍເປັນຕອນສຸດທ້າຍ ແລ້ວກໍທ້າຍສຸດຂອງມື້ນີ້ ຄືຊິບໍ່ໄດ້ປານໃດລະ ຕາມເບິ່ງຫັ້ນນະ. ລັດ ມັດມອງກະຫຼຸດ ແລ້ວພີ່ນ້ອງເອີຍ ມັດມອງກະຫຼຸດ. ໂອ້ໂຫ. ຖ່າຍ ບໍ່ໄດ້ປາຈັກໂຕ ສຳເລັດ ພີ່ນ້ອງເອີຍ ບໍ່ໄດ້ປາຈັກໂຕ ຕອນສຸດທ້າຍນີ້. ໂອ້ ບໍ່ໝານ ບໍ່ໝານ ໝານບໍ່ຖີດອກນະ. ເອົາ ມືກ້ອງເນາະ ຊິເຂົ້າຈັກບັດນີ້. ສຳເລັດຂອງການຢາມມອງເນາະ ຕອນນີ້ພວກເຮົາກຳລັງກັບແຄມ ຫຼືວ່າກັບບ່ອນຢູ່ອາໄສ. ແລະຕອນນີ້ກະຮອດບ່ອນຈອດລະ. ຂັ້ນຕອນຕໍ່ໄປ ອັນນີ້ເຮົາຈະມາເບິ່ງປານຳກັນພີ່ນ້ອງເອີຍ. ໂອ້ຍ ໄດ້ຫຼາຍ. ອັນນີ້ແມ່ນ ນີ້ ລາຍໄດ້ເດີ. ນີ້ເດີ ນີ້ໆ ເອົາ ກະໄດ້ຢູ່ໜ້ອຍໜຶ່ງ. ປານ້ອຍ ແຕ່ວ່າເປັນປາສົດ. ນ້ອຍສຸດ ນ້ອຍສຸດ ປານ້ອຍສຸດຂອງ. ນີ້ປາທີ່ໄດ້ມື້ນີ້ ປາສົດໆ ເຮົາເປີດອອກຈາກມອງສົດໆເລີຍນີ້. ນີ້ປາກົດນ້ອຍນະ ກໍພໍໄດ້ກິນຢູ່ພີ່ນ້ອງເອີຍ. ນີ້ ແຕ່ວ່າປາໄວ້ຫັ້ນກ່ອນ. ວຽກຂອງເຮົາກໍໜັກເຕີບເດີ ນີ້ໆ ກວ່າທີ່ຈະໄດ້ປາມາບໍ່ແມ່ນງ່າຍໆເດີພີ່ນ້ອງເດີ. ແຕ່ວ່າເພື່ອຊິໄດ້ປາສ່ຳນີ້ກໍເບິ່ງນີ້ ຊ້ອມມອງບໍ່ແມ່ນງ່າຍໆເດ້. ເຫື່ອຫ້ຳຈົນຍ້ອຍແຫຼະ. ເປັນແນວໃດ ກຳນັນເມື່ອຍຢູ່ຫວາ? ອັນນີ້ຖືກໃບໄມ້ໃບຫຍ້າຂຽວໝົດມອງ ເພື່ອຊິໄດ້ມາກໍບໍ່ແມ່ນງ່າຍໆ. ອ້າວ ສຳລັບຄລິບນີ້ ຄລິບການໃສ່ມອງ ຂໍຈົບລົງເທົ່ານີ້ເນາະ. ບາຍບາຍ.